ສະບາຍດີ, ຕອນນີ້ລ່າງມາຮອດໝູ່ບ້ານດອນເຄາະແລ້ວເນາະ, ຄືເປັນຊຸມຊົນທີ່ເຮັດກ່ຽວກັບພະເນາະ, ແຕ່ເອົາຫີນມາຈາກທຳມະຊາດເນາະ ນີ້. ນີ້ຢູ່ຂ້າງຫຼັງມັນກໍຄືນີ້ເປັນພະເລີຍນີ້ ທຸກຄົນ. ອັນນີ້ມັນຈະເປັນປະມານນີ້ເລີຍເດີ. ຕົວນີ້ມາຈາກທຳມະຊາດທີ່ແກະເປັນສະຫຼັກພະເນາະທຸກຄົນ. ດຽວຈະມາເບິ່ງລາຍລະອຽດເດີ. ທີ່ເຫັນຢູ່ນີ້ກໍຄືຫີນທຳມະຊາດທີ່ລູກຄ້າຈະມາສັ່ງຈອງເຮັດພະເນາະ. ນີ້ເລີຍ ນີ້ ຕົວນີ້ລາຄາເທົ່າໃດ ທຸກຄົນຄອມເມັນມາເບິ່ງເດີ, ດຽວຫຼັງຊິມາສະເຫຼີຍທ້າຍຄລິບ. ນີ້ທຸກຄົນ ນີ້ໆໆ ອັນນີ້ກໍຈະເປັນຮູບພະເລີຍ ນີ້. ໃຫ້ມັນກຽງ ໃຫ້ມັນແທ້ນີ້ ມ້ວນນີ້ຖູໃຫ້ມັນກຽງສ່ຳໜຶ່ງ ແລ້ວມັນຊິຖອກໃສ່ກະດາດຊາຍ. ແລ້ວອັນນີ້ນີ້ແມ່ນປູນ ເປັນຫີນບໍ່? ຫີນສົດໆໂລດແຫຼະ ເອົາມາແຕ່ທຳມະຊາດ. ພວກປູນເຂົາເອົາ ອັນນີ້ເດ້ ຊີມັງ ຊີເມັງປະສົມ ເຫັນບໍ່ ເຂົາເຮັດຢູ່ນັ້ນ ມັນມີໂຮງຫຼໍ່ມັນຕ່າງຫາກ. ແຕ່ວ່າອັນນີ້ຫີນທຳມະຊາດມັນຈະແບບໜາກວ່າ. ບາດນີ້ລາຄາມັນກໍຜິດກັນ ລາຄາກໍແພງກວ່າອີກ ແພງກວ່າ. ຖູໃສ່ກໍໄດ້ເນາະ ຖູອັນນີ້ກໍໄດ້ວ່າ. ຄືໄດ້ຫົວຕາມຮ່ອງນີ້ບໍ່? ຕົວມັນລະອຽດເນາະ. ຄືເຮັດໃຫ້ມັນນຽນແລ້ວກໍຈັ່ງມາທາສີແມ່ນບໍ່ຕົວນີ້? ບາດນີ້ມັນຫຼັງຈາກ ອັນນີ້ຄືເພິ່ນຈະມາປະຍຸກເອງເນາະ ເນີ້ຍ ໄອ້ຊິວເຮັດເອງແບບເຄາະຈຸດນີ້ ທີ່ມັນຈະເປັນວົງສາມຫຼ່ຽມນີ້ ມີແຕ່ຊິວນັ້ນແຫຼະ. ເອົ້າ ຄືເຮົາໃຊ້ເຮັດນີ້ແມ່ນໃຊ້ຊິວແກະເລີຍແມ່ນບໍ່? ຕຳຊີ້ເລີຍ. ແລ້ວກໍອັນນີ້ມາຂັດ ໃຊ້ແຕ່ສາມຢ່າງນີ້ ແລ້ວກໍເປັນຮູບພະເລີຍ. ໂອ້ ຖືວ່າສຸດຍອດເລີຍທຸກຄົນ. ລາຍໄດ້ກໍໃຊ້ເວລານີ້ຈັກມື້ນີ້ພໍ່? ນີ້ບໍ່ ຫ້າມື້ກໍແລ້ວ ສີ່ຫ້າມື້. ມັນບໍ່ໃຫຍ່ເດ້. ໂອ້ ສີ່ຫ້າມື້ ຄັນແບບປະມານນີ້ເນາະທຸກຄົນ. ເນີ້ຍ ຢູ່ຂ້າງຫຼັງນີ້ ສີ່ຫ້າມື້ແກະໄດ້ປະມານນີ້. ແລ້ວກໍລາຄານີ້ກໍຕ່າງຈາກທີ່ວ່າເຮັດເອົາປູນ. ອັນນີ້ຈະເປັນຫີນທຳມະຊາດ ມັນຈະໜາ ມີຄວາມໜາກ່ອນ ແລ້ວກໍບໍ່ຕາຍສີ ນານຕາຍສີ. ສ່ວນຫຼາຍເພິ່ນວ່າສີທີ່ທາໄປຫັ້ນແມ່ນສີຈະຕາຍໄວ ປະມານ 2-3 ປີກໍຈະຕາຍເນາະ, ສາມາດມາທາຄືນໃໝ່ໄດ້. ແຕ່ວ່າຖ້າເປັນປູນ ປູນມັນຈະແຕກເນາະ, ແຕ່ນີ້ຫີນທຳມະຊາດນີ້ບໍ່ມີແຕກເນາະ ຄືທົນທານສຸດໆ. ແລະ ອັນນີ້ນີ້ຄືຕົວນີ້ລາຄາເທົ່າໃດນີ້? ກໍ 5 ມື້ໄດ້ເງິນ 5 ລ້ານ ສຸດຍອດ. ຍັງມີອີກຫຼາກຫຼາຍອັນເນາະ ທີ່ມີລູກຄ້າຈັບຈອງມາຫຼາຍ. ຖ້າຜູ້ໃດສົນໃຈເນາະ ຢາກສັ່ງພະ ຢາກສັ່ງເຮັດພະກ່ຽວກັບແບບເອົາຫີນທຳມະຊາດເນາະ ມາທີ່ນີ້ເລີຍເນາະ. ຄືຈະເປັນຊຸມຊົນແກະພະທີ່ໃຊ້ຫີນທຳມະຊາດຕົວນີ້ເລີຍ.